ມື້ນີ້ຊິມາບອກເຫດຜົນວ່າ ເປັນຫຍັງຈຶ່ງຕ້ອງຮຽນຮູ້ AI ເປັນຫຍັງ AI ຄືຄຳຕອບຂອງເງິນ ແລ້ວຢູ່ໆ ເປັນຫຍັງຂ້ອຍຄືເອົາເລື່ອງນີ້ຂຶ້ນມາບອກໃຫ້ທຸກຄົນຮູ້ ແລະ ບອກໃຫ້ທຸກຄົນຮຽນໃຊ້ AI ເພື່ອຫາເງິນ. ດຽວຄລິບນີ້ຂ້ອຍຈະອະທິບາຍໃຫ້ລະອຽດ ໃຫ້ທຸກຄົນເຂົ້າໃຈ. ເລີ່ມຕົ້ນເລີຍ, ບັນຫາທີ່ໃຫຍ່ທີ່ສຸດຂອງຄົນເຮົາແມ່ນຫຍັງ? ໜຶ່ງ ບັນຫາແມ່ນເລື່ອງເງິນເນາະ, ກໍຄືບັນຫາໃຫຍ່ທີ່ສຸດກໍຄືເຮົາບໍ່ມີເງິນ. ເມື່ອເຮົາບໍ່ມີເງິນ, ຄົນເຮົາຈະເຮັດແນວໃດ? ກໍຄືອອກໄປຮັບຈ້າງ. ອອກໄປຮັບຈ້າງກໍຄືເປັນລູກຈ້າງເຂົາຫັ້ນແຫຼະ, ກໍຄືເຮັດໜ້າທີ່ແທນເຈົ້ານາຍ, ກໍຄືມີຫົວໜ້າເປັນຜູ້ສັ່ງໃຫ້ເຮົາເຮັດວຽກຕາມທີ່ເຂົາສັ່ງຫັ້ນ. ເມື່ອເຮົາເຮັດໄດ້ ຫຼືວ່າເຮັດດີ, ຫົວໜ້າກໍຈະເລື່ອນຂັ້ນ ຫຼືວ່າເພີ່ມເງິນເດືອນໃຫ້, ແຕ່ວ່າເຮົາກໍຍັງເປັນລູກນ້ອງຂອງເຂົາຄືເກົ່າ. ແຕ່ຖ້າວ່າເຮົາເຮັດບໍ່ໄດ້ ຫຼືບໍ່ຢາກເຮັດໃນສິ່ງທີ່ຫົວໜ້າສັ່ງ, ຫົວໜ້າບອກ, ຫົວໜ້າກໍອາດຈະຕຳໜິດ່າ ເຖິງຂັ້ນຕັດເງິນ ຫຼືໄລ່ອອກ. ເມື່ອເຮົາບໍ່ຢາກເຮັດແບບນັ້ນ, ຄົນກໍຈະຄິດຫາທາງອື່ນ, ກໍຄືໄປເຮັດທຸລະກິດ. ໜຶ່ງເລີຍ ເຮັດທຸລະກິດກໍຄືຕ້ອງມີຕົ້ນທຶນ, ແຕ່ວ່າເມື່ອເຮົາບໍ່ມີຕົ້ນທຶນ, ເຮົາຊິເຮັດແນວໃດເນາະ? ຄົນກໍຈະຫາວິທີທາງ, ອາດຈະເບິ່ງເຫັນຈຸດທີ່ສາມາດເອົາເຄື່ອງມາຂາຍ, ເອົາເຄື່ອງຂອງຄົນອື່ນມາຂາຍ, ເອົາບ່ອນນັ້ນມາຂາຍບ່ອນນີ້, ເຄື່ອງບ່ອນນີ້ບໍ່ມີ, ເຄື່ອງຢູ່ຫັ້ນມີ, ເອົາເຄື່ອງຢູ່ພຸ້ນມາຂາຍ. ບາດນີ້ຄົນເລີ່ມຂາຍລະ, ເອົາເຄື່ອງມາຂາຍ ຮູ້ວ່າໄດ້ເງິນລະ, ແຕ່ກໍຍັງພົບວ່າ ເຄື່ອງທີ່ເຮົາເອົາມາຂາຍທຸກມື້ນີ້ ຍັງສາມາດເອົາມາຫຼາຍບາດດຽວບໍ່ໄດ້, ເອົາມາຂາຍເທື່ອນ້ອຍ, ເອົາໄປຫາຄົນທີ່ຕ້ອງການຊື້ ຈຶ່ງຈະສາມາດຂາຍເຄື່ອງໄດ້. ແລ້ວບາດນີ້ຕ້ອງໃຊ້ເວລາແລ່ນໄປແລ່ນມາທຸກມື້ເພື່ອຂາຍເຄື່ອງ. ຈາກທີ່ແລ່ນໄປແລ່ນມາທຸກມື້ເພື່ອຂາຍເຄື່ອງຫັ້ນ ກະເຮັດໃຫ້ເຮົາພົບວ່າ, ເຮັດໃຫ້ຄົນນັ້ນພົບວ່າ ເຮົາສາມາດຕັ້ງຮ້ານຂາຍເຄື່ອງ ເພື່ອໃຫ້ຄົນຍ່າງເຂົ້າມາຊື້ຢູ່ໃນຮ້ານຂອງເຮົາ, ເຂົ້າມາເລືອກເຄື່ອງຊື້ ເພື່ອໃຫ້ເຮົາຫັ້ນບໍ່ຕ້ອງແລ່ນໄປເອົາສິນຄ້າ ແລ້ວກໍເອົາມາຂາຍໃຫ້ຜູ້ນີ້ນະ. ເມື່ອຄົນເຮົາສາມາດເຮັດແບບນັ້ນໄດ້ແລ້ວ, ຄົນອື່ນເຫັນ, ຄົນອື່ນກໍຈະເຮັດຕາມ, ກໍຄືເມື່ອເຫັນເຈົ້າເປີດຮ້ານ, ຂ້ອຍກໍເປີດ, ຜູ້ນັ້ນກໍເປີດ, ເຮັດໄປເຮັດມາມີຄົນເປີດຮ້ານຫຼາຍຂຶ້ນ. ບາດນີ້ຮ້ານຂາຍເຄື່ອງເລີ່ມຫຼາຍແລ້ວ, ຄົນຊື້ເຄື່ອງກໍເລີ່ມນ້ອຍລົງ, ເພາະວ່າຢູ່ໜ້າເຮືອນເຂົາ, ຢູ່ໃກ້ໆເຂດທີ່ເຂົາຢູ່ຫັ້ນ ກໍມີຮ້ານຂາຍເຄື່ອງ, ຂາຍແບບດຽວກັບເຄື່ອງທີ່ເຈົ້າຂາຍເລີຍ, ຈະເຮັດໃຫ້ເຈົ້າຂາຍເຄື່ອງນ້ອຍລົງ. ບາດນີ້ເມື່ອເຈົ້າຂາຍເຄື່ອງນ້ອຍລົງແລ້ວ, ຄົນເຮົາຈະເຮັດແນວໃດຕໍ່? ຄົນເຮົາກໍຄືກ່ອນໜ້ານີ້ຈະໄປຄົ້ນພົບສິ່ງທີ່ເອີ້ນວ່າອິນເຕີເນັດເນາະ. ເມື່ອຄົນເຮົາຮູ້ຈັກຄຳວ່າອິນເຕີເນັດ ກໍຄືໃຊ້ອິນເຕີເນັດໃນການຫາເງິນເນາະ. ໝາຍຄວາມວ່າຢູ່ໃນອິນເຕີເນັດຫັ້ນ ເຮົາສາມາດສົ່ງສື່ສານ, ສົ່ງເຄື່ອງ, ສົ່ງໃນສິ່ງທີ່ບ່ອນທີ່ເຂົາຢູ່ຫັ້ນເບິ່ງບໍ່ໄດ້, ບໍ່ມີ ຫຼືວ່າບໍ່ເຫັນ, ກໍຄືສົ່ງຮູບໄປມາຫາກັນ ຫຼືວ່າສົ່ງວິດີໂອໃຫ້ຄືກັບເຮົາເຫັນຢູ່ມືຖືທີ່ເຮົາໃຊ້ທຸກມື້ນີ້ແຫຼະ. ກໍເລີຍຄິດວ່າຈະໃຊ້ປະໂຫຍດໂຕນີ້ເພື່ອເອົາເຄື່ອງມາຂາຍຢູ່ໃນອິນເຕີເນັດນີ້ ເພື່ອໃຫ້ຄົນອື່ນໆ, ຄົນບ່ອນອື່ນໆ ໃຫ້ມັນເຫັນຫຼາຍຂຶ້ນ, ໃຫ້ຄົນເຂົ້າມາຊື້ເຄື່ອງຂອງເຈົ້າຫຼາຍຂຶ້ນ. ບາດນີ້ຄົນເລີ່ມເຂົ້າມາຊື້ເຄື່ອງຢູ່ອິນເຕີເນັດແລ້ວ, ຮ້ານທີ່ເຈົ້າເປີດຢູ່ຫັ້ນ, ຄົນທີ່ຍັງບໍ່ເປີດໃຈປ່ຽນຈາກຂາຍເຄື່ອງຢູ່ໜ້າຮ້ານຢ່າງດຽວ ມາຂາຍຢູ່ໃນອິນເຕີເນັດ, ລູກຄ້າກໍຈະເລີ່ມນ້ອຍລົງ, ກໍຈະຂາຍເຄື່ອງບໍ່ໄດ້. ເມື່ອຂາຍເຄື່ອງບໍ່ໄດ້ແລ້ວ ກໍເລີ່ມຈຳເປັນຕ້ອງເຂົ້າມາໃນອິນເຕີເນັດ, ເຂົ້າມາຂາຍເຄື່ອງ. ບາດນີ້ຄົນເລີ່ມຂາຍເຄື່ອງໃນອິນເຕີເນັດລະ, ເລີ່ມຂາຍເຄື່ອງຫຼາຍຂຶ້ນ, ເຈົ້າກໍຂາຍ, ຂ້ອຍກໍຂາຍ. ບັນຫາຕໍ່ມາກໍຄື ມີແຕ່ຄົນຂາຍເຄື່ອງເຕັມອິນເຕີເນັດ. ຄົນຊື້ກໍຈະເລືອກເຄື່ອງໃນອິນເຕີເນັດຫັ້ນແຫຼະ, ແຕ່ວ່າຄົນຊື້ຫັ້ນກໍບໍ່ຮູ້ວ່າຊິຊື້ຂອງໃຜດີ. ຄົນຂາຍຫັ້ນກໍບໍ່ຮູ້ວ່າຊິຂາຍເຄື່ອງໄປໃຫ້ລູກຄ້າແນວໃດ, ຊິເຮັດແນວໃດໃຫ້ຕົວເອງຂາຍເຄື່ອງໄດ້ຫຼາຍກວ່າຄົນອື່ນ, ຂາຍເຄື່ອງໄດ້ໄວກວ່າຄົນອື່ນ. ກໍເລີຍມີການສ້າງທີ່ເຂົາເຈົ້າເອີ້ນວ່າດຽວນີ້ເນັດໄອດອລເນາະ, ຄືເຮົາຮູ້ກັນຊຸມື້ນີ້ແຫຼະ, ສ້າງຊື່ສຽງເນາະ. ເມື່ອສ້າງຊື່ສຽງແລ້ວ ມີຄົນຮູ້ຈັກເຮົາຫຼາຍຂຶ້ນແລ້ວ, ເຈົ້າເປັນຄົນດັງລະ, ຄົນກໍຈະແຫ່ມາສົນໃຈເຈົ້າ ແລ້ວກໍຊື້ເຄື່ອງຂອງເຈົ້າຫຼາຍຂຶ້ນເນາະ. ແຕ່ວ່າບາດນີ້ບັນຫາຕໍ່ມາກໍຄື ເມື່ອເຈົ້າເປັນຄົນດັງ, ເຈົ້າຂາຍເຄື່ອງ ມັນກໍຈະມີທັງຄົນທີ່ຢາກໄດ້ເຄື່ອງຂອງເຈົ້າ ແລະ ຄົນທີ່ບໍ່ຢາກໄດ້ເຄື່ອງຂອງເຈົ້າ, ຄົນທີ່ມັກ ແລະ ຄົນທີ່ບໍ່ມັກ. ອັນນີ້ກໍຄືບັນຫາຕໍ່ມາກໍຄືວ່າ ແລ້ວເຄື່ອງຂອງເຈົ້າຫັ້ນຈະຖືກສົ່ງໄປຫາຄົນທີ່ມັກແນວໃດ ແລະ ຄົນທີ່ບໍ່ມັກແນວໃດເນາະ ເພື່ອບໍ່ໃຫ້ຄົນທີ່ເຫັນ ເພື່ອບໍ່ໃຫ້ຄົນທີ່ບໍ່ມັກເຄື່ອງຂອງເຈົ້າຫັ້ນນະ ເຂົາກໍບໍ່ເຫັນ, ແຕ່ວ່າຈະສົ່ງໄປໃຫ້ກັບຄົນທີ່ມັກ ແລະ ຢາກຊື້ ແລະ ຢາກໄດ້ເຄື່ອງຂອງເຈົ້າເທົ່ານັ້ນ. ແລ້ວບັດນີ້ອາດຊິເຮັດແນວໃດ? ອັນນີ້ຄຳຕອບກໍຄື AI. ເມື່ອເຮົາຮູ້ວ່າ AI ຄືຄຳຕອບຂອງເງິນແລ້ວ, ສິ່ງທີ່ຂ້ອຍເວົ້າມານີ້ ມີໃຜເຂົ້າໃຈໄດ້ບໍ່? ກໍຄືມັນເປັນສິ່ງທີ່ມະນຸດເຮົາຜ່ານມາທຸກໆຢ່າງເລີຍ ກໍຄືເກີດການແຂ່ງຂັນແມ່ນບໍ່? ສະນັ້ນ ອັນນີ້ AI ກໍຄືຄຳຕອບ. ຂ້ອຍພະຍາຍາມໃຫ້ທຸກຄົນສຶກສາຮຽນຮູ້ກ່ຽວກັບ AI ໃຫ້ມັນຫຼາຍຂຶ້ນ ແລ້ວກໍໃຊ້ AI ຫັ້ນຫາເງິນໃຫ້ເຮົາ ໃຫ້ມັນໄດ້ໄວຂຶ້ນ ໃຫ້ມັນໄດ້ງ່າຍຂຶ້ນແມ່ນບໍ່? ບັດນີ້ຮູ້ຄຳຕອບແລ້ວ ເຂົ້າໃຈສິ່ງທີ່ຂ້ອຍເວົ້າແລ້ວ ກໍຄືຖ້າຜູ້ໃດຢາກຮູ້ວ່າ AI ເປັນຫຍັງຈຶ່ງສາມາດແກ້ໄຂບັນຫາທີ່ຂ້ອຍເວົ້າມາເມື່ອກີ້ນີ້ໄດ້, ເປັນຫຍັງ AI ຈຶ່ງຈະສາມາດຂາຍເຄື່ອງໃຫ້ເຮົາໄດ້, ກໍຄືຄລິບກ່ອນໜ້ານີ້ຂ້ອຍໄດ້ເຮັດໄວ້ແລ້ວ, ຜູ້ໃດບໍ່ເຂົ້າໃຈກໍຄືໃຫ້ກັບໄປເບິ່ງຄືນເນາະ. ບັດນີ້ເມື່ອເຮົາຮູ້ຄຳຕອບວ່າ AI ຄືຄຳຕອບຂອງເງິນແລ້ວ, ຄຳຖາມຕໍ່ມາ ຫຼືວ່າບັນຫາຕໍ່ມາທີ່ທຸກຄົນຢາກຮູ້ກໍຄື ຊິໄປຮຽນຮູ້ AI ຢູ່ໃສ? ຊິໄປຫາຂໍ້ມູນແນວໃດ? ຊິໄປຮຽນນຳໃຜ? ຖ້າບໍ່ຮູ້ ຖ້າຄິດບໍ່ອອກ ໃຫ້ກົດຕິດຕາມຂ້ອຍໄວ້, ດຽວຂ້ອຍຈະສອນພວກເຈົ້າເອງ.